ສຳລັບທຣິບນີ້ ບ່າວສະກິກຊິພາພີ່ພານ້ອງເດີນທາງໄປທາງເຄື່ອງບິນ ບິນຕົງຈາກຫຼວງພະບາງໄປຍັງເມືອງຮ່າໂນ້ຍ ດ້ວຍສາຍການບິນລາວ. ສະໜາມບິນຫຼວງພະບາງເປັນສະໜາມບິນເລັກໆເນາະ ເຊິ່ງບໍ່ແອອັດ ເດີນທາງສະດວກສະບາຍພີ່ນ້ອງເນາະ. ຄົນກໍບໍ່ຫຼາຍ ເຄື່ອງບິນເລັກພີ່ນ້ອງ ເປັນປະມານໜ້າຈະ 70 ທີ່ນັ່ງ. ມື້ນີ້ກໍມາກັບທີມງານ ຄຸນແມ່ໆ ພໍ່ໆ ກຸ່ມເພິ່ນຊື່ວ່າໄຊຍະບູລີມັກມ່ວນເນາະ ກຸ່ມມັກມ່ວນ. ຂຶ້ນມາເຮົາກໍຈະມີການຕ້ອນຮັບຈາກຜູ້ຊາຍ ຊິວ່າຈັ່ງໃດເນາະ ຜູ້ຍິງກໍແອໂຮສເຕສເນາະ. ອັນນີ້ຄືທ້ອງຟ້າເມືອງຫຼວງພະບາງພີ່ນ້ອງ. ຢູ່ເທິງເຄື່ອງບິນເພິ່ນກໍຈະເສີບຖົ່ວຊອງເນາະ ແຊບໆ ພີ່ນ້ອງ. ບ່າວສະກິກກິນແລ້ວກໍຍັງຫວານຕິດຄໍເນາະ ນຸ້ມ. ແລ້ວກໍເພິ່ນກໍຈະເສີບ ຈະເອົານ້ຳດື່ມ ເປັບຊີ ໂຄກກໍໄດ້ ແຕ່ວ່າບ່າວສະກິກສັ່ງວ່າຂໍເປັບຊີນ້ຳສີແດງແດ່ ເພິ່ນບໍ່ເອົາໃຫ້ເນາະ ເພິ່ນເອົາໃຫ້ນ້ຳສີດຳ ບໍ່ຖືກໃຈ. ນີ້ກໍຄືມຸມສູງທ້ອງຟ້າລະຫວ່າງຊາຍແດນລາວຫວຽດນາມເນາະ ເຊິ່ງເປັນມຸມສູງທີ່ບ່າວສະກິກມັກຫຼາຍເນາະ ເພາະວ່າແນມໄປແລ້ວມັນສະຫວາດຫູສະຫວາດຕາດີພີ່ນ້ອງ. ການບິນລັດຟ້າຄັ້ງນີ້ໃຊ້ເວລາເດີນທາງພຽງແຕ່ 1 ຊົ່ວໂມງກັບ 30 ນາທີ ກໍມາຮອດທ້ອງຟ້າທີ່ແສນຈະຈະເລີນ ທີ່ແສນຈະສວຍງາມຂອງເມືອງຮ່າໂນ້ຍເນາະ. ບ່າວສະກິກແນມເຫັນພູມິທັດຢ່າງຊັດເຈນຈາກໜ້າຕ່າງຂອງເຄື່ອງບິນ ແລະແລ້ວກໍມາເຖິງເມືອງຮ່າໂນ້ຍພີ່ນ້ອງ. ລົງມາກໍຈະມາຂີ່ລົດບັສແບບນີ້ຄືເກົ່າ ເພາະວ່າເຄື່ອງບິນນ້ອຍແລ້ວມັນຈະບໍ່ມີຊ່ອງໃຫ້ລົງເນາະ. ທາງບ່າວສະກິກກໍຕ້ອງໄດ້ຂຶ້ນລົດບັສເນາະ. ນີ້ຄືຫົວໜ້າທີມເດີພີ່ນ້ອງເດີ ເພິ່ນຊື່ວ່າແມ່ຫຼ້າ ແມ່ຮັກແມ່ແພງທາງໄຊຍະບູລີ. ນີ້ກໍພວກເຮົາກໍຂຶ້ນລົດບັສ ເພື່ອທີ່ຈະໄປເຊັກອິນເຂົ້າປະເທດຫວຽດນາມເນາະ. ຜ່ານອິມມິເກຣເຊັນ ເຮົາກໍຈະຂຶ້ນລິບຂຶ້ນມາອີກເທື່ອໜຶ່ງ ແລະຫຼັງຈາກນັ້ນລົດກໍຈະມາຮັບເນາະ ເພື່ອເດີນທາງໄປຮັບປະທານອາຫານອັນແຊບຊອຍເນາະ ເຊິ່ງເປັນອາຫານບຸບເຟລະດັບຫ້າດາວພີ່ນ້ອງ. ຂ້າງໃນກໍສາມາດເລືອກໄດ້ຕາມໃຈວ່າເຮົາຢາກຈະກິນຫຍັງ. ສ່ວນບ່າວສະກິກກໍຈະບໍ່ແນມເບິ່ງສິ່ງອື່ນເລີຍເນາະ. ສິ່ງແລກໆກໍຄືແນວຄິດຮອດມາແຕ່ບ້ານກໍຄືແຊລມອນ ທູນາ ຊາບະ ຊາບະ ພີ່ນ້ອງ. ສຳລັບບຸບເຟນີ້ກະຫົວໜຶ່ງ 800 ບາດ ກິນເຕັມທີ່ພີ່ນ້ອງ ກິນໃຫ້ຕາຍໄປຂ້າງໜຶ່ງເລີຍພີ່ນ້ອງ ມີແຕ່ແນວແຊບໆເນາະ. ບ່າວສະກິກຊິຂໍກິນເພື່ອພີ່ເພື່ອນ້ອງເດີ ຢ່າວ່າຊັ້ນວ່າຊີ້ເດີ ຈັ່ງໃດກໍໄປກໍຂໍກິນໃຫ້ຄຸ້ມເນາະ ດົນໆໄດ້ກິນເທື່ອໜຶ່ງ. ສຳລັບຜູ້ໃດທີ່ຢາກເດີນທາງມາເນາະ ບ່າວສະກິກຂໍອະນຸຍາດໂຄສະນາໜ້ອຍໜຶ່ງເນາະ. ສາມາດຕິດຕໍ່ຫາບ່າວສະກິກນະສານ ສາມາດບິນຕົງມາຈາກສຸວັນນະພູມ ບິນຕົງມາຈາກຊຽງໃໝ່ ແລະໄປພໍ້ບ່າວສະກິກຢູ່ທີ່ປະເທດຫວຽດນາມກໍໄດ້ເນາະ. ບ່າວສະກິກຊິໄປລໍຮັບທ່ານຢູ່ປະເທດຫວຽດນາມ ຜູ້ໃດທີ່ວ່າຢາກມາກິນບຸບເຟແບບຈຸໃຈແບບນີ້. ນອກຈາກແນວ ກໍຍັງມີແນວອື່ນເນາະ. ສຳລັບບ່າວສະກິກຫັ້ນຈະມັກຕັ້ງແຕ່ສອງຢ່າງນີ້ເນາະ ກໍຈະມີກຸ້ງ ມີອາຫານທະເລ ຄົບສູດເລີຍພີ່ນ້ອງ ແລ້ວແຕ່ຜູ້ມັກເນາະ. ສ່ວນບ່າວສະກິກຫັ້ນຊິມັກປະເພດແບບນັ້ນເນາະ ມີປີ້ງ ມີຍ່າງເນາະ ປະເພດອາຫານທະເລ. ໂອ້ຍ ບໍ່ຢາກຊິເວົ້າເລີຍເນາະ. ສຳລັບຜູ້ໃດທີ່ມັກກຸ້ງ ມັກກັ້ງ ມັກໝຶກ ມັກຫອຍແຄງ ຫອຍຄາງ ຄົບຊຸດເລີຍພີ່ນ້ອງເນາະ. ສາມາດເລືອກໄດ້ຕາມໃຈທ່ານ ໃຫ້ສົມກັບເງິນກັບຄຳທີ່ເຮົາໄດ້ຈ່າຍມາເນາະ. ບ່າວສະກິກກໍລອງຊີມຫອຍເບິ່ງ ລົດຊາດຂອງຫອຍບ້ານເພິ່ນກໍບໍ່ຄືຫອຍບ້ານເຮົາເນາະ. ເນື່ອງຈາກປະເທດຫວຽດນາມກໍເປັນປະເທດໜຶ່ງທີ່ມີຊ່ອງທາງທຳມະຊາດຕິດກັບທະເລ ມີທັງທະເລນ້ຳເລິກ ທະເລນ້ຳຕື້ນເນາະ ທີ່ອຸດົມສົມບູນ ຄ້າຍໆກັບເມືອງໄທຫັ້ນແຫຼະ. ມີແຕ່ປະເທດລາວນີ້ນັ້ນແຫຼະທີ່ວ່າບໍ່ມີທະເລເນາະ. ແຕ່ວ່າກໍສາມາດບິນມາກິນໄດ້ເນາະ ທັງກຸ້ງ ທັງຫອຍ ທັງໝຶກ. ຫຼັງຈາກທີ່ວ່າພວກເຮົາໄດ້ກິນເຂົ້າແລ້ວ ກໍພາແມ່ໆໄປເຊັກອິນທີ່ຖະໜົນຄົນເດີນ. ທາງເມືອງໄທກໍຈະເປັນຖະໜົນເຂົ້າສານເນາະ ເປັນເມືອງລາວກໍຈະເປັນຕະຫຼາດກາງຄືນເນາະ. ສ່ວນທີ່ຫວຽດນາມເພິ່ນຮ້ອງວ່າຖະໜົນ 36 ສາຍ ເປັນຍ່ານການຄ້າທີ່ສຳຄັນ. ຜູ້ໃດມາເມືອງຮ່າໂນ້ຍກໍຕ້ອງມາເຊັກອິນຢູ່ໝ່ອງນີ້ເນາະ ເພື່ອເປັນທີ່ລະລຶກກໍລະວ່າໄດ້ເນາະ ຄວາມຊົງຈຳດີໆທີ່ວ່າມາເມືອງຮ່າໂນ້ຍ. ບ່າວສະກິກກໍພາພໍ່ພາແມ່ເພິ່ນໄປນັ່ງ. ວັນທີ່ເຮົາໄປມັນຈະເປັນວັນທີ ທີ່ວ່າຫວຽດນາມຫັ້ນສະຫຼອງ ເພິ່ນເອີ້ນວ່າສະຫຼອງວັນຍຶດກຸງໂຮຈິມິນຊິຕີເນາະ ສະໄໝແຕ່ກີ້ເພິ່ນຮ້ອງວ່າເມືອງໄຊງ່ອນ ຫຼັງຈາກທີ່ມີການຍຶດ ເພິ່ນກໍປ່ຽນຊື່ມາເປັນເມືອງໂຮຈິມິນຊິຕີເນາະ. ເພິ່ນກໍຈະມີການສະເຫຼີມສະຫຼອງ ແຕ່ວ່າບ່າວສົມຈິດໄປຮອດວັນທີ 2 ເນາະ ວັນທີ 1 ເຂົາເຈົ້າກໍສະຫຼອງວັນແຮງງານເນາະ ວັນທີ 2 ກໍຍັງສະຫຼອງຢູ່ ແຕ່ວ່າບ່າວສົມຈິດກໍບໍ່ພາດເນາະ ກໍຄືວ່າມີໄກສຸດຫຼໍ່ ຊື່ວ່າໄກພູຜາເນາະ ເພິ່ນເວົ້າພາສາໄທຄ່ອງຂະໜາດພີ່ນ້ອງເນາະ ແລ້ວກໍມາຊົນແກ້ວຢູ່ທີ່ຖະໜົນ 36 ສາຍ. ມ່ວນບໍ່ມ່ວນກໍເບິ່ງບັນຍາກາດແມ່ໆເນາະ ອາຍຸ 60 ອັບແລ້ວພີ່ນ້ອງເນາະ ເພິ່ນກໍ ໂອ້ຍ ຜູ້ໃດກໍຍິ້ມແຍ້ມແຈ່ມໃສ ເພິ່ນຈະເດີນທາງໄປທາງໃດ ເພິ່ນກໍຈະມັກຮ້ອງຫາບ່າວສາກິດຕະຫຼອດເນາະ. ອັນນີ້ກໍຄືພາບບັນຍາກາດເມືອງຮ່າໂນ້ຍຍາມຄ່ຳຄືນ. ຫຼັງຈາກນັ້ນກໍເດີນທາງກັບທີ່ພັກພີ່ນ້ອງ ເພາະວ່າມື້ອື່ນເຊົ້າຕຽມຕົວທີ່ຊິເດີນທາງໄປເມືອງຊາປາເນາະ. ອັນນີ້ກໍຄືທັກທາຍຈາກເມືອງຮ່າໂນ້ຍເນາະ EP 1 ກໍຊິຈົບພຽງເທົ່ານີ້. ຂໍຂອບຄຸນຂອບຄຸນທີ່ທຸກທ່ານຕິດຕາມເນາະ. ຜູ້ໃດຢາກທ່ຽວກໍຄິດຮອດບ່າວສາກິດເດີ.